ຄິດວ່າປີໃໝ່ລາວເປັນວັນທີ່ສຳຄັນແນວໃດ? Who let the dogs out? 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 ຄິດວ່າປີໃໝ່ລາວເປັນວັນທີ່ສຳຄັນແນວໃດ? ສຳຄັນແລະມ່ວນ ໄດ້ກິນເບຍ ເຫັນຜູ້ຊາຍຫຼາຍ ແມ່ນ ຫາແຕ່ງຜູ້ຊາຍ. ກະເປັນປະເພນີປະເພດໜຶ່ງ ຂອງລາວ ຂອງລາວ ແຕ່ວ່າຫຼິ້ນທຸກປີ. ເປັນວັນແບບວ່າຫຼິ້ນ ແລ້ວກະພາກັນໄປຫຼິ້ນສະຫຼອງອີ່ສັງປະມານນີ້. ບາງຄົນກະໄປຫຼິ້ນກັບແຟນ ຫຼືວ່າໄປຫຼິ້ນກັບໝູ່. ອຸ້ຍ ມັນກະແບບ ກະສຳຄັນແຫຼະເນາະ ແບບວ່າເຮົາໄດ້ມ່ວນໄດ້ຊື່ນ ແບບວ່າປີໜຶ່ງມີເທື່ອໜຶ່ງຫັ້ນນະເນາະ. ກະຖືວ່າເປັນອີກວັນໜຶ່ງທີ່ເຮັດມາແຕ່ດົນນານແລ້ວ. ຖ້າຈະເວົ້າແລ້ວ ປີໃໝ່ລາວກະເປັນວັນກ່ຽວກັບພຸດທະສາສະໜາເນາະ ປະຊາຊົນລາວເຮົາກະໃຫ້ການປະຕິບັດມາ ສືບທອດກັນມາຕັ້ງແຕ່ດົນນານ. ໄດ້ກະກຽມຫຍັງແດ່ປີນີ້ຫະ? ສຳລັບການກະກຽມເນາະ ກໍບໍ່ມີຫຍັງຫຼາຍ ແຕ່ງໂຕເທ່ໆ ແລ້ວກໍນ້ຳມັນລົດ ແລ້ວກໍພ້ອມເງິນຕິດກະເປົາຖົງ. ຫາບ່ອນຫຼິ້ນ ກຽມເງິນເບິດ. ຫຼັກໆກໍຄືເງິນ. ຫຼັກໆຄືເງິນ. ກໍວ່າເຮົາກະກຽມຫຍັງບໍ ກຽມຈິດກຽມໃຈ ສິ່ງສຳຄັນເຮົາກຽມເງິນ ແລ້ວກະອີ່ຫຍັງຫຼາຍໆຢ່າງທີ່ເຮົາຕຽມເນາະ ເສື້ອຜ້າໜ້າຜົມ ວ່າມື້ນີ້ເຮົາຊິໃສ່ຈັ່ງໃດ ຊຸດແນວໃດ ກໍວ່າກັນໄປ. ສຸດທ້າຍກະຊອກຫາຄູ່ໄວໆເດີ ໃຜບໍ່ທັນມີຄູ່. ເສື້ອຄູ່ກໍຕ້ອງກຽມ ຫຼືວ່າຄຸເນາະ ແລ້ວອີກຢ່າງມັນກໍຄືເລື່ອງຂອງການຮັ່ງຫາກະກຽມ ບໍ່ວ່າຈະເປັນຂີ້ໝິ້ນບໍຊີ້ເນາະ ຫຼືວ່າເລື່ອງຂອງການຈະເຮັດນ້ຳສົງພະ ເຮົາກໍຕ້ອງໄດ້ກະກຽມຄືກັນເນາະ ກຽມສົມມາພໍ່ແມ່ເນາະ ໃນມື້ວັນປີໃໝ່ລາວ. ໃນການຂັບຂີ່ລົດນີ້ ເຮົາກໍຕ້ອງກະກຽມ ໜຶ່ງກໍຄືເບິ່ງການແຕ່ງຕົວຂອງເຈົ້າຂອງໃຫ້ມັນມີຄວາມຮຽບຮ້ອຍ ໃຫ້ມັນມີຄວາມປອດໄພໃນການຂັບຂີ່ນະ ຄືສຳລັບຜູ້ທີ່ຂັບລົດຈັກກໍຄືໃສ່ໝວກກັນນັອກເນາະ ເພາະວ່າລົດກໍຫຼາຍຫັ້ນ ໄປໃນມື້ຫັ້ນ. ກຽມເສື້ອ ສົ້ງ ທຸກຢ່າງ ເຄື່ອງກັນນ້ຳກັນນ້ຳ ຖົງໂທລະສັບ ທຸກຢ່າງເລີຍທີ່ກັນນ້ຳເລີຍກະ ທຸກຢ່າງລະມາ ຊຸດເຊັກຊອບ ໄປລໍ້ຜູ້ຊາຍ ຢູ່ກັບຜູ້ຊາຍ ມີເບິດ. ແລະຖ້າສົມມຸດວ່າສິ່ງທີ່ກະກຽມມາຫັ້ນນະ ແລະເພິ່ນບໍ່ໃຫ້ເຮັດ ປີນີ້ຫັ້ນບໍ່ໃຫ້ຈັດງານຫຍັງຂຶ້ນຫັ້ນ ຊິຄິດວ່າແນວໃດ? ຫຼັກໆກໍຊິດ່າເນາະ ເປັນຫຍັງວະ ອຸ້ຍ ຕຽມໂຕມາເປັນປີບໍ່ໄດ້ຫຼິ້ນ ຕາຍ ນອນສັກ ຕຽມທ່າເຕັ້ນ 100 ທ່າ 5 ນາທີ ຕຽມທ່າເຕັ້ນ 100 5 ນາທີ ເບິດສູນເປົ່າ ບໍ່ມີຫຍັງເກີດຂຶ້ນເລີຍ. ລັກເຮັດ ບໍ່ສົນ ລັກເຮັດເນາະ. ໂອ້ ກະເບິ່ງຢູ່ເຮືອນເດ ເຮັດຢູ່ເຮືອນກໍໄດ້ຕິບໍ? ກະເສຍໃຈຢູ່ໜ້ອຍໜຶ່ງໄດ໋ ຕຽມເບິດແຫຼະ. ບໍ່ມີກໍດີຄືກັນ ມັນຈຶ່ງຜ່ອນອັນອຸບັດຕິເຫດນະ. ເອງກໍຄິດວ່າຖ້າຫາກວ່າມັນບໍ່ມີເນາະ ກໍເບິ່ງໃນແງ່ບວກໄວ້ ມັນກໍດີໄປແບບໜຶ່ງ ເພາະວ່າມັນຈະຫຼຸດຜ່ອນການໃຊ້ຈ່າຍ ຫຼຸດຜ່ອນການໃຊ້ຈ່າຍ ແລ້ວກະອຸບັດຕິເຫດມັນກໍຈະບໍ່ເກີດຂຶ້ນໃນມື້ນັ້ນເນາະ. ເຮົາບໍ່ຫຼິ້ນກະກິນຢູ່ ນອນຢູ່ເຮືອນ ຈຳເປັນປະຢັດ ຈຳເປັນ ຄັນອອກກົດມາແນວນັ້ນ ມັນເປັນໄປບໍ່ໄດ້ຢູ່ແລ້ວເນາະ. ທ້າຍສຸດນີ້ຢາກຝາກເຖິງໝູ່ເພື່ອນແນວໃດໃນການຫຼິ້ນບຸນປີໃໝ່? ຝາກເຖິງໝູ່ເພື່ອນເນາະ ທີ່ໄປຫຼິ້ນໄປທ່ຽວ ໃນການຂັບຂີ່ລົດກໍໃຫ້ມີຄວາມລະມັດລະວັງຄືກັນເນາະ ແລ້ວກະໄປຫຼິ້ນໄປທ່ຽວໃນເວລາ ບໍ່ໃຫ້ດື່ມສິ່ງມຶນເມົາຈົນເກີນໄປເນາະ ເພາະວ່າມັນຈະເຮັດໃຫ້ສະມາທິໃນການຂັບລົດຫັ້ນຫຼຸດລົງ. ອີກອັນໜຶ່ງກະຢາກຝາກເຖິງຫຼາຍໆຄົນເນາະ ສຳລັບທີ່ມີມື້ພັກມື້ຜ່ອນຫັ້ນ ແທນທີ່ຈະໄປຫຼິ້ນກັບໝູ່ຄູ່ກ່ອນ ຝາກໃຫ້ເມືອບ້ານ ເມືອຫາພໍ່ຫາແມ່ກ່ອນ ສຳລັບຜູ້ທີ່ບ້ານໄກຫັ້ນ ເພາະວ່າເພິ່ນອາດຈະຄິດຮອດຢູ່ ຫຼືວ່າແນວໃດກະແມ່ນເນາະ. ກະແບບວ່າຜູ້ໃດມີຜົວມີແຟນກະເນາະ ວ່າຍັງບໍ່ຮູ້ເລື່ອງເລີຍ. ຢາກຝາກເຖິງໝູ່ໆທຸກຄົນ ແບບວ່າໄປຫຼິ້ນປີໃໝ່ ປີໃໝ່ກະລະບອກລະວັງແດ່ ແບບວ່າຫັ້ນນາ. ເນາະ ສຳລັບເຮົາກໍຢາກຝາກເຖິງໝູ່ເພື່ອນທຸກຄົນທີ່ວ່າຄິດຈະຫຼິ້ນບຸນປີໃໝ່ລາວເນາະ ຢາກຈະບອກວ່າໃນມື້ສຳຄັນນີ້ ຢາກຈະໃຫ້ທຸກຄົນໄດ້ໄປສຸມມາພໍ່ແມ່ກ່ອນເນາະ ແລະ ມັດແຂນຢູ່ກັບເຮືອນກັບຊານກ່ອນຈັກໜຶ່ງມື້. ຫຼັງຈາກນັ້ນເຮົາຈຶ່ງຈະໄປຫົດສົງພະ ແລະ ໄປສັງສັນນຳໝູ່ ແຕ່ກໍຂໍໃຫ້ຢູ່ໃນຂອບເຂດເນາະ. ໃຫ້ຄ່ອຍກິນ ຄ່ອຍຫຼິ້ນ ຄ່ອຍກິນ ບໍ່ໃຫ້ເກີດອຸບັດຕິເຫດຫຍັງເນາະ ໃຫ້ຮັກສາເນື້ອຮັກສາໂຕ ເປັນຄົນດີ. ບໍ່ໃຫ້ຄ່ອຍກິນນະ ຄືຊິເປັນໄປບໍ່ໄດ້ ຖ້າວ່າກິນໜັກແລ້ວບໍ່ໃຫ້ໄປທົ່ວທີບເດີ ໃຫ້ນອນຢູ່ຫັ້ນແຫຼະ. ຢາກໃຫ້ເວລາໄປຫຼິ້ນກໍຂັບຂີ່ ຢ່າໃຫ້ໄວຫຼາຍ. ຂ້ອຍເອງກໍເຊັ່ນດຽວກັນເນາະ ເພາະວ່າໃນມື້ນັ້ນກໍຂໍໃຫ້ມີຄວາມສຸກໃນວັນພັກຜ່ອນ ວັນຫຼິ້ນເທດສະການນັ້ນ ແລະກໍຂໍໃຫ້ເດີນທາງຕະຫຼອດປອດໄພເບິດສູ່ຄູ່ທຸກຄົນກໍແລ້ວກັນ. Who let the dogs out? ໃຈເດີ.